ສະບາຍດີພີ່ນ້ອງ ມາໄທຍັງບໍ່ໄດ້ເມືອພີ່ນ້ອງ ມາຊື້ລົດເນາະ ແຕ່ຊື້ແລ້ວຕຳຫຼວດໃຫ້ 30 ວັນຈັ່ງໂອນໄດ້ເນາະ ໂອນເປັນຊື່ເຮົາ ກໍເລີຍໄດ້ຖ້າ 30 ວັນພີ່ນ້ອງ ແຕ່ບັດ 60 ວັນພີ່ນ້ອງ ເຊັນບັດສະປອດເຂົ້າມາປະເທດໄທໄດ້ 60 ວັນເນາະ 60 ວັນຈະໄດ້ໄປຕໍ່. ຈັ່ງຊັ້ນບັດນີ້ ທະບຽນລົດລະເຂົ້າໄປຫາ ຕມ ລະວ່າ 30 ວັນຈັ່ງຕໍ່ໄດ້ ຈັ່ງໂອນໄດ້ເນາະ. ຈັ່ງຊັ້ນກໍບໍ່ໄດ້ເມືອພີ່ນ້ອງ ຍັງຢູ່ບ້ານໂພນທອງ ອຳເພີໂຄກສີສຸພັນ ກະຢູ່ພີ້ກໍບໍ່ມີຫຍັງເຮັດພີ່ນ້ອງ ກະໄປສີດຫືດສີດຢານຳພີ່ນ້ອງເນາະ ແລ້ວກະໄປໄຮ່ໄປນາ ຄືທຳມະດາບ້ານເຮົາພີ່ນ້ອງ. ແຕ່ວ່າໄລບໍລິສັດຂອງແອັບບາລິດກໍມີແຕ່ໂພສໄປພີ່ນ້ອງ ບໍ່ໄດ້ໄລເນາະ ແຕ່ວ່າບໍ່ໄດ້ຢູ່ເຮືອນກໍບໍ່ໄດ້ໄລ. ຈັ່ງຊັ້ນແຕ່ວ່າພີ່ນ້ອງມາທັກທາຍພີ່ນ້ອງຄົນໄທ ກະເຂົາເຈົ້າກະບໍ່ເຊື່ອ ແລະ ບໍ່ໝັ້ນໃຈວ່າຢ້ານຄອມພິວເຕີ ຢ້ານພວກຕົ້ມຕຸນ ມັນບໍ່ແມ່ນນະພີ່ນ້ອງ ມັນບໍ່ແມ່ນເນາະ. ຖ້າໃຜເຫັນເຟສເຮົາທັກທາຍເລີຍພີ່ນ້ອງ ມັນບໍ່ແມ່ນ ບໍ່ແມ່ນຊິເອົາອັນບໍ່ດີເຂົ້າມາປັນພີ່ນ້ອງທຸກໆຄົນໃນເຟສບຸກເນາະ. ຖ້າບໍ່ດີ ບໍ່ເຈັງ ບໍ່ເກັ່ງ ບໍ່ກ້າ ບໍ່ອັນນັ້ນ ບໍ່ອອກມາເວົ້າຢູ່ໃນໂທລະສັບ ໂລກໂຊຊຽວນະພີ່ນ້ອງ. ໂລກໂຊຊຽວນີ້ໂພສລົງໄປຄົນເຫັນແລ້ວພີ່ນ້ອງ ເວົ້າຜິດຫຼືເວົ້າຖືກກະຄົນຮູ້ຈັກເນາະ ວ່າມັນດີມັນຮ້າຍສ່ຳໃດ ບໍ່ແມ່ນຊິມາຕົວະຍົວະ ບໍ່ແມ່ນພີ່ນ້ອງ ເວົ້າຄວາມຈິງເນາະ. ຖ້າຜູ້ໃດກ້າເຮັດ ຜູ້ນັ້ນກໍກ້າມີກ້າລວຍພີ່ນ້ອງ ຖ້າຜູ້ໃດບໍ່ກ້າເຮັດກໍບໍ່ເປັນຫຍັງເນາະ. ຝາກຝັງນະພີ່ນ້ອງເນາະ ອີກປະມານເດືອນໜຶ່ງນີ້ຈະໄດ້ກັບ. ມື້ນີ້ກໍຊິໄປສີດຢາຄືເກົ່າພີ່ນ້ອງ ພວມກຳລັງໄປສີດຢາ ແລ້ວໃສ່ຖັງນ້ຳນີ້ເນາະ ຖັງຢາ ຈັກຢູ່ໃສຖັງຢາ ກໍບໍ່ເຫັນຖັງຢາພີ່ນ້ອງເນາະ. ຖັງຢາຢູ່ໃສ? ທາງພີ້ກໍຝົນໜ້ອຍໜຶ່ງພີ່ນ້ອງ ຝົນປະມານ ຝົນມື້ແລກວານນີ້ລະ ຄືນນີ້ລະໜ້ອຍໜຶ່ງ ກໍບ້ານເຮົາກໍບໍ່ຝົນເນາະ. ຖ້າທາງໃດ ທາງໃຕ້ພຸ້ນເປັນຈັ່ງໃດເນາະ ທາງສະຫວັນປາກເຊພຸ້ນ ຝົນຢູ່ບໍ່ເນາະ FC ທາງນັ້ນ ແຊັດມາຫາແດ່ເດີ. ກໍມີຄົນໝູ່ຢູ່ປາກເຊ ຫຼືວ່າສະຫວັນເນາະ ໂຫຼດແອັບນຳດຽວ.